ວິທະຍາໄລປາກປ່າສັກ ສະຫຼຸບການຈັດຕັ້ງປະຕິບັດການຮຽນການສອນ ສົກຮຽນ 2024-2025. ໃນຕອນເຊົ້າວັນທີ 11 ຕຸລາ 2025 ທີ່ວິທະຍາໄລເຕັກນິກປາກປ່າສັກ ໄດ້ຈັດພິທີສະຫຼຸບການຈັດຕັ້ງປະຕິບັດການຮຽນການສອນປະຈຳສົກຮຽນ 2024-2025 ແລະ ແຜນພັດທະນາປະຈຳສົກຮຽນ 2025-2026 ພ້ອມໄຂສົກຮຽນໃໝ່ ແລະ ສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ. ໂດຍໃຫ້ກຽດເຂົ້າຮ່ວມ ແລະ ມອບປະກາສະນີຍະບັດຂອງທ່ານ ວິໄລພອນ ພົມມະຫາໄຊ ຫົວໜ້າກົມອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ, ມີທ່ານ ໂພໄຊ ບູລົມ ຜູ້ອຳນວຍການວິທະຍາໄລເຕັກນິກປາກປ່າສັກ ພ້ອມດ້ວຍຄະນະອຳນວຍການ, ແຂກຖືກເຊີນ, ພະນັກງານອາວຸໂສບຳນານ, ພະນັກງານ, ຄູອາຈານ ແລະ ນ້ອງນັກສຶກສາ ຕະຫຼອດຮອດຜູ້ປົກຄອງ ແລະ ຍາດພີ່ນ້ອງ ຮ່ວມສະແດງຄວາມຍິນດີນຳບັນດິດໃໝ່ຢ່າງຟົດຟື້ນ. ໃນພິທີ, ທ່ານ ສຸນທອນ ໂວຫານສະຫວັດ ຮອງຜູ້ອຳນວຍການວິທະຍາໄລເຕັກນິກປາກປ່າສັກ ໄດ້ຜ່ານສະຫຼຸບການຈັດຕັ້ງປະຕິບັດການຮຽນການສອນ ປະຈຳສົກຮຽນ 2024-2025 ແລະ ແຜນພັດທະນາປະຈຳສົກຮຽນ 2025-2026 ໃຫ້ຮູ້ວ່າ ວິທະຍາໄລເຕັກນິກປາກປ່າສັກປະກອບມີສາມພະແນກເສນາທິການ, ສີ່ພາກວິຊາ ແລະ ໜຶ່ງສູນ ຄື ພະແນກບໍລິຫານ ແລະ ຈັດຕັ້ງພະນັກງານ, ພະແນກວິຊາການ, ພະແນກກິດຈະການນັກສຶກສາ, ພາກວິຊາບໍລິຫານທຸລະກິດ, ພາກວິຊາໄຟຟ້າເອເລັກໂຕຣນິກ, ພາກວິຊາເຕັກໂນໂລຊີກົນຈັກ, ພາກວິຊາກໍ່ສ້າງເຄຫະສະຖານ ແລະ ສູນພັດທະນາອາຊີບການທ່ອງທ່ຽວ ແລະ ໂຮງແຮມ. ນອກນັ້ນຍັງມີສູນການສຶກສາສາກົນລາວ-ຈີນ ແລະ ຫ້ອງຮຽນພາສາຍີ່ປຸ່ນ ປາກປ່າສັກມິໄລ ທີ່ຢູ່ພາຍໃຕ້ການຄວບຄຸມຂອງວິທະຍາໄລ. ໃນສົກຮຽນ 2024-2025 ມີພະນັກງານຄູອາຈານຈຳນວນ 107 ຄົນ, ຍິງ 46 ຄົນ. ໃນນີ້ມີນັກສຶກສາຈຳນວນ 1,481 ຄົນ, ຍິງ 761 ຄົນ ໃນ 20 ສາຂາວິຊາ. ຜ່ານການຈັດຕັ້ງປະຕິບັດການຮຽນການສອນໃນສົກຮຽນນີ້ ມີນັກສຶກສາຮຽນຈົບ ແລະ ໄດ້ຮັບປະກາສະນີຍະບັດທັງໝົດ 374 ຄົນ, ຍິງ 191 ຄົນ. ໃນນັ້ນແບ່ງເປັນຊັ້ນກາງລະບົບ 9+3 ຈຳນວນ 17 ຄົນ, ຍິງໜຶ່ງຄົນ, ຊັ້ນກາງລະບົບ 12+2 ຈຳນວນ 123 ຄົນ, ຍິງ 55 ຄົນ, ຊັ້ນສູງລະບົບ 12+3 ຈຳນວນ 139 ຄົນ, ຍິງ 86 ຄົນ, ຊັ້ນສູງລະບົບ 12+2+1 ຈຳນວນ 94 ຄົນ, ຍິງ 49 ຄົນ. ທ່ານຮອງຜູ້ອຳນວຍການໄດ້ລາຍງານໃຫ້ຮູ້ຕື່ມອີກວ່າ ເພື່ອຍົກລະດັບຄຸນນະພາບ ແລະ ການເຂົ້າເຖິງການສຶກສາອາຊີບໃຫ້ມີຄວາມສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ ແລະ ການພັດທະນາທີ່ຍືນຍົງ, ທາງວິທະຍາໄລໄດ້ວາງແຜນວຽກບຸລິມະສິດໃນສົກຮຽນ 2025-2026 ວ່າຈະສູ້ຊົນໃຫ້ຄູອາຈານ ແລະ ພະນັກງານໄດ້ຮັບການຍົກລະດັບຄວາມຮູ້ທາງດ້ານວິຊາສະເພາະ ແລະ ວິຊາຄູ, ອາຄານສະຖານທີ່, ຫ້ອງຮຽນ, ຫ້ອງຝຶກງານ ໃຫ້ມີສະພາບແວດລ້ອມທີ່ເປັນສີຂຽວ, ປອດໄພ ແລະ ເອື້ອອຳນວຍແກ່ການຮຽນການສອນ, ນຳໃຊ້ລະບົບເຕັກໂນໂລຊີໃນການບໍລິຫານຈັດການທີ່ທັນສະໄໝ ແລະ ມີຄຸນນະພາບ, ມີຫຼັກສູດ ແລະ ການຈັດການຮຽນການສອນທີ່ຫຼາກຫຼາຍລະດັບປະກາສະນີຍະບັດ ຕາມມາດຕະຖານວິຊາຊີບທີ່ແຕກຕ່າງກັນ, ມີເຄືອຂ່າຍຄວາມຮ່ວມມືທີ່ເປັນລະບົບ, ການບໍລິຫານຈັດການແບບມີສ່ວນຮ່ວມ ແລະ ເພີ່ມທະວີການຮ່ວມມືກັບບັນດາຄູ່ຮ່ວມພັດທະນາທັງພາຍໃນ ແລະ ຕ່າງປະເທດ, ເຂົ້າຮ່ວມແຂ່ງຂັນທັກສະສີມືພາຍໃນ ລະດັບຊາດ ແລະ ອາຊຽນ ຕາມສາຂາວິຊາຮຽນທີ່ມີຄວາມພ້ອມ, ຂະຫຍາຍຮູບແບບການສ້າງລາຍຮັບວິຊາການທີ່ຕິດພັນກັບພາກວິຊາທີ່ມີທ່າແຮງ. ໃນພິທີນີ້, ທາງວິທະຍາໄລເຕັກນິກປາກປ່າສັກ ຍັງໄດ້ມອບໃບຍ້ອງຍໍຂັ້ນກະຊວງສຶກສາທິການ ແລະ ກິລາ ແລະ ຂັ້ນວິທະຍາໄລໃຫ້ກັບພະນັກງານ, ຄູອາຈານ ແລະ ນ້ອງນັກສຶກສາ ທີ່ມີຜົນງານພົ້ນເດັ່ນທາງດ້ານວິຊາການ ແລະ ດ້ານການຮຽນການສອນ, ຊຶ່ງສາມາດຍາດໄດ້ລາງວັນປະເພດຕ່າງໆ ໃນການເຂົ້າຮ່ວມແຂ່ງຂັນສີມືແຮງງານ ທັງພາຍໃນ ແລະ ຕ່າງປະເທດ. ພ້ອມດຽວກັນນັ້ນກໍຍັງໄດ້ມອບຂອງຂວັນທີ່ລະນຶກໃຫ້ກັບພະນັກງານອາວຸໂສບຳນານ ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີ, ວັນທີ 7 ຕຸລາ 1994 ເຖິງວັນທີ 7 ຕຸລາ 2025 ເພື່ອສະແດງເຖິງຄວາມຮູ້ບຸນຄຸນ ແລະ ຄຸນງາມຄວາມດີ ທີ່ບັນດາທ່ານຄູອາຈານໄດ້ເສຍສະຫຼະ, ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການສິດສອນ ແລະ ພັດທະນາວິທະຍາໄລ ຕະຫຼອດໄລຍະຜ່ານມາ, ພ້ອມທັງສ້າງຊັບພະຍາກອນມະນຸດສາຍອາຊີວະສຶກສາ ຕອບສະໜອງຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານ ແລະ ການພັດທະນາເສດຖະກິດສັງຄົມຂອງຊາດໄດ້ຢ່າງຫຼວງຫຼາຍ. ນອກນີ້, ບັນດານັກສຶກສາປີສຸດທ້າຍ ສົກຮຽນ 2024-2025 ຍັງໄດ້ມອບເງິນສົດບູລະນະວິທະຍາໄລ ທີ່ເຄີຍເປັນສະຖານທີ່ສຶກສາຮ່ຳຮຽນເອົາຄວາມຮູ້ ຈຳນວນ 24 ລ້ານກວ່າກີບນຳອີກ.